ສຸດຍອດຕຸນເອ ອາສາສະໝັກກູ້ໄພເມືອງລ່ອງແຈ້ງ ທີ່ໄປຮຽນຝຶກຝົນຫຼໍ່ຫຼອມເປັນກູ້ໄພຢູ່ທີ່ປະເທດໄທ. ເງິນບໍ່ຈັບ ຮັບແຕ່ອາຫານ ແລະ ເຄື່ອງດື່ມຈາກຍາດຂອງຜູ້ສູນເສຍ. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນຄລິບນີ້ ທ່ານຜູ້ຊົມ ຈະພາທຸກຄົນຂ້າມໄປເບິ່ງເລື່ອງລາວດີໆ ກ່ຽວຂ້ອງກັບນ້ອງເອ ຫຼືວ່າຕຸນເອ ຈາກເມືອງລ່ອງແຈ້ງ ເປັນອາສາສະໝັກກູ້ໄພ ໄປຮ່ຳຮຽນວິຊາຄວາມຮູ້ດ້ານກູ້ຜອກກູ້ໄພຢູ່ທີ່ປະເທດໄທ. ມາເຖິງວັນນີ້ຈະເຫັນວ່າຕຸນເອອອກປະຕິບັດໂຕຈິງ ຄ່ອນຂ້າງວ່າເກືອບທຸກມື້ເລີຍ, ແຕ່ວ່າຕຸນຕາຍຈະອອກໄປໃນແນວໆທີ່ວ່າ ຮຽນເປັນກູ້ໄພໄປນຳ, ຮຽນອໍແກໄນໄປ, ຮຽນການເປັນນັກວິທະຍາກອນ, ຮຽນການເປັນຜູ້ບັນຍາຍຕາມຫຼັງອາຈານຕິ່ງລີໄປຕິດໆ ທ່ານຜູ້ຊົມເອີຍ. ຄົນໜຶ່ງມຸ່ງໝັ້ນຕັ້ງໃຈ ຝຶກຝົນຫຼໍ່ຫຼອມລົງປະຕິບັດໂຕຈິງ, ຄົນໜຶ່ງກະເອົາຄວບຄູ່ກັນໄປຫຼາຍສິ່ງຫຼາຍຢ່າງເລີຍ ທ່ານຜູ້ຊົມ. ທັງສອງຄົນນີ້ ໜ້າຈະກາຍມາເປັນກຳລັງຫຼັກຂອງກູ້ໄພໄທ ຂອງກູ້ໄພລາວໃນອະນາຄົດແນ່ນອນ ທ່ານຜູ້ຊົມ. ແຕ່ວ່າສິ່ງທີ່ຂ້ອຍຢາກຈະມານຳສະເໜີໃນອີກມຸມມອງໜຶ່ງໃນຄລິບນີ້ ກໍຄືວ່າໄດ້ເຫັນພາບບັນຍາກາດຕຸນເອຍຶດໝັ້ນປະຕິບັດຕາມເນາະ ຕາມທິດຊີ້ນຳ ຕາມເຈດຕະນາລົມຂອງກູ້ໄພສາຍທານເນາະ ໄປສົ່ງຄົນເຈັບເນາະ ສົ່ງຜູ້ເສຍຊີວິດໄປເຖິງເຮືອນເຖິງຊານແລ້ວເນາະ ທຸກຄອບຄົວເລີຍ ຈະມີເງິນຫຼືບໍ່ມີເງິນນີ້ ເຂົາເຈົ້າກໍມັກຈະເອົາເງິນມາໃສ່ຊອງຂາວໃຫ້ຕະຫຼອດເນາະ. ເຮົາເຫັນແບບນັ້ນທຸກຄົນເລີຍ ເພື່ອເປັນສິນນ້ຳໃຈມອບໃຫ້ທີມກູ້ໄພ ເພາະທີມກູ້ໄພນະ ມາແລ້ວເຂົາກໍບໍ່ມີຄ່າກິນຄ່າຢູ່ ບໍ່ມີຄ່າຈ້າງເດ້. ເຂົາບໍ່ມີຄ່າຈ້າງ ແຕ່ຖາມວ່າມີຄ່າກິນຄ່າຢູ່ ມີ ຈະມີງົບກອງກາງຂອງທີມກູ້ໄພ ແຕ່ວ່າບໍ່ມີເງິນຄ່າຈ້າງ ບໍ່ມີເງິນນ້ຳເງິນເດືອນ. ເພາະສະນັ້ນຄອບຄົວຜູ້ທີ່ສູນເສຍ ເຂົາເຈົ້າກະຄິດເຫັນອົກເຫັນໃຈຂອງທີມກູ້ໄພ ບໍ່ວ່າຈະເປັນທີມໃດໆກໍເຊັ່ນດຽວກັນ ເວລາທີ່ໄປສົ່ງຮ່າງຄົນເຈັບຮອດ ຮ່າງຄົນເສຍຊີວິດຮອດເຮືອນຮອດຊານ ລະຍາດຕິພີ່ນ້ອງເຂົາເຈົ້າຈະໃສ່ຊອງມາໃຫ້ ຄືປະຕິເສດນະ. ເຮົາເຫັນແບບຢ່າງລະ ທັງກູ້ໄພສາຍທານເຂົາເຈົ້າເຮັດ ບໍ່ວ່າຈະເປັນອ້າຍປອນກໍປະຕິເສດໄປ ບໍ່ວ່າຈະເປັນອ້າຍມະນັດກໍມັກປະຕິເສດ ບໍ່ມັກລະປະຕິເສດຕະຫຼອດ. ຄັນຊິເອົາກໍເອົາປະມານບາດ 2 ບາດ 10 ບາດ 20 ບາດ ປະມານສ່ຳນີ້ ປະມານ 10 20 ບາດສ່ຳນັ້ນ ເອົາພໍເປັນພິທີກຳ. ເງິນສ່ວນໃຫຍ່ກໍຈະສົ່ງຄືນ ເຊິ່ງອັນນີ້ມັນເປັນເຈດຕະນາລົມຂອງຜູ້ກໍ່ຕັ້ງກູ້ໄພດ້ວຍຊ້ຳໄປ ແລ້ວມາຕົກໃສ່ຍຸກຄົນລາວເຮົາໄປຮຽນເປັນກູ້ໄພຢູ່ທາງເມືອງໄທ ເຫັນແບບຢ່າງທີ່ດີແນວນີ້ມານະ ເພິ່ນກໍປະຕິບັດຕາມ ດັ່ງທີ່ທຸກຄົນເຫັນຢູ່ໃນຮູບພາບນັ້ນແຫຼະ ເຫັນບໍ່ເນາະ? ບໍ່ເຫັນຕຸນເອຮັບເອົາຊອງຂາວເລີຍ ບໍ່ຮັບເອົາ ມີແຕ່ຮັບເອົາອາຫານເນາະ ນ້ຳດື່ມແບບນີ້ກັບຍາດຕິພີ່ນ້ອງ ຄົນທີ່ເຂົາເຈົ້າສູນເສຍນັ້ນນະ ທ່ານຜູ້ຊົມ. ທີ່ຜ່ານມາເຮົາກໍຈະເຫັນຕຸນເອໄປເປັນໂຕເສີມ ໄປເປັນຜູ້ຊ່ວຍ ສົ່ງຄົນສົ່ງຫຍັງຕ່າງໆ ແຕ່ວ່າມາຄັ້ງນີ້ຈະເຫັນວ່າກາຍເປັນກຳລັງຫຼັກ ກຳລັງສຳຄັນເລີຍທຸກຄົນເອີຍ. ສົ່ງມອບໃຫ້ຮອດເຮືອນຮອດຊານແລ້ວ ກໍຈະກັບອອກມາ ຍາດຕິພີ່ນ້ອງເຂົາເຈົ້າກໍຄົງສົ່ງຂອງໃຫ້ ບໍ່ວ່າຈະເປັນເຄື່ອງດື່ມ ນ້ຳດື່ມເອີຍ ເອັມຫຼອກເອັມຮ້ອຍເອີຍ ຂອງຢູ່ຂອງກິນເອີຍ ແນວນີ້ນະ ຮັບເອົາແນ່ນອນ. ຮັບເອົາແລ້ວກໍບໍ່ລືມທີ່ຈະຂອບບຸນຂອບຄຸນ ຍໍມືນົບກົ້ມຫົວລົງ. ອັນນີ້ເປັນມາລະຍາດຂອງພີ່ນ້ອງໄທລາວຂອງພວກເຮົາ ກົ້ມຫົວລົງ. ທາງຍາດຕິພີ່ນ້ອງກໍຊາບຊຶ້ງໃຈ. ໂອ້ໂຫ ເຫັນແບບນີ້ແລ້ວຂ້ອຍກໍຮູ້ສຶກອົບອຸ່ນຫົວໃຈທີ່ວ່າເນາະ ເຂົາເອີ້ນວ່າໄປຕົກບ່ອນດີກໍກາຍເປັນຜູ້ຮູ້ຜູ້ດີໄປນຳ ຕົກບ່ອນຄົນຊົ່ວກໍຈະກາຍເປັນຄົນຊົ່ວ. ບໍ່ເຊື່ອລອງເບິ່ງພວກເຈົ້າເອີຍ ບູຮານເພິ່ນກໍວ່າໄວ້ແລ້ວ. ຄັນວ່ານ້ອງໄປຕົກໃສ່ບ່ອນທີ່ເຂົາເອົາໃຫ້ແລ້ວເກັບເອົາ ເຂົາເອົາໃຫ້ແລ້ວກໍດຶງເອົາ ເຊື່ອງເອົາ ນ້ອງກໍຊິເປັນແບບນັ້ນແຫຼະ. ແຕ່ອັນນີ້ນະ ແບບຢ່າງທີ່ດີ ກູ້ໄພສາຍທານທາງນະຄອນພະນົມ ບໍ່ມີຜູ້ໃດຮັບເອົາ ຮັບເອົາຢູ່ ເຂົາເອົາໃຫ້ແລ້ວຈັບເອົາຢູ່ ກໍມາເບິ່ງແລ້ວກໍສົ່ງຄືນໄປ ເອົາແຕ່ເລັກໆນ້ອຍໆ ພໍເປັນຂວັນ ພໍເປັນຂວັນຂອງລົດກູ້ໄພ. ທ່ານຜູ້ຊົມ ເຫັນແບບນີ້ແຫຼະ ເຫັນບໍ່? ຕົ້ນແບບທີ່ດີ ມັນມາຈາກໝ່ອງທີ່ດີ ບ່ອນທີ່ຝຶກຝົນຫຼໍ່ຫຼອມທີ່ດີ. ຄັນບ່ອນທີ່ຝຶກຝົນຫຼໍ່ຫຼອມທີ່ບໍ່ດີ ຄົນທີ່ໄປຮ່ຳໄປຮຽນຮູ້ກັບຄືນມາ ກໍຈະກາຍເປັນຄົນໂລບມາກໂລພາ. ແຕ່ອັນນີ້ນີ້ ຈິດໃຈຂອງເຂົານີ້ ໂອ້ ກໍຖືວ່າຄັກ. ໂຮງຮຽນທີ່ດີ ສິດກໍຕ້ອງດີໄປນຳ ທ່ານຜູ້ຊົມ. ຕຸນເອທຳໜ້າທີ່ໄດ້ດີທີ່ສຸດແລ້ວ ມີແຕ່ຈະໃຫ້ດີໄປ ເພີເຟັກໄປກວ່ານີ້. ຂ້ອຍຄິດວ່າບໍ່ເກີນອີກເດືອນສອງເດືອນນີ້ ຄວາມຮູ້ຄວາມສາມາດທາງດ້ານການກູ້ໄພຂອງລາວນີ້ເນາະ ຄົງຈະອອກແລ້ວກໍກັບຄືນມາເຮັດຢູ່ທາງຝັ່ງລາວໄດ້ແລ້ວ. ເພາະວ່າຫຍັງ? ເພາະວ່າທິດສະດີບໍ່ຕ້ອງເວົ້າຫຼາຍ, ລົງມືປະຕິບັດໂຕຈິງເລີຍ ນັບຕັ້ງແຕ່ມື້ແລກ. ທາງອ້າຍມານັດກໍພາລຸຍເລີຍ ຈົນຮອດມື້ນີ້ນີ້ ເວລາກໍໜ້າຈະຮອດ 2 ອາທິດແລ້ວ. ເຮັດທຸກມື້ ທຸກມື້ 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 ອົດແຕ່ຫຼັບຂັບແຕ່ນອນ. ມັນຊິບໍ່ເປັນໄປຢູ່ໃສ? ມັນກໍຕ້ອງເກັ່ງຢູ່ແລ້ວ ທ່ານຜູ້ຊົມເອີຍເນາະ. ອັນນີ້ຄືເລື່ອງລາວຂອງຕຸນເອ ເຫັນແລ້ວພາກພູມໃຈເນາະ. ເງິນບໍ່ຈັກ ຮັບແຕ່ຂອງຊຳລວຍ, ຄັນຊິວ່າຮັບແຕ່ຂອງຢູ່ຂອງກິນນ້ຳດື່ມ ທ່ານຜູ້ຊົມເອີຍເນາະ. ອັນນີ້ເຮັດຖືກຕ້ອງແລ້ວ, ຕຸນເອປະຕິບັດດີ ປະຕິບັດງາມ. ຄິດເສຍວ່ານະ ຄັນກໍລະນີວ່າເຂົາມີເງິນມີທອງ ເຂົາກໍຄົງບໍ່ຮຽກຮ້ອງຫາກູ້ໄພຟຣີດອກ. ເຂົາກໍຄົງຈະເອົາລົດຂອງເຂົາໄປແກ່ໄປເອົາມາ, ເຂົາກໍຈະຈ້າງລົດໂຮງພະຍາບານລາຄາແພງໆໄປສົ່ງ. ກໍຍ້ອນວ່າເຂົາບໍ່ມີເງິນບໍ່ມີຄຳ ເຂົາຈຶ່ງໄດ້ໂທຫາກູ້ໄພ ຮັບຟຣີສົ່ງຟຣີແບບນີ້ເນາະ. ເພາະສະນັ້ນແລ້ວ ເຮົາຢ່າສູ່ໄປຊ້ຳເຕີມເຂົາ. ເຂົາເອົາໃຫ້ເຮົາ ເຮົາກໍຮັບໄປແລ້ວກໍສົ່ງຄືນໄປ. ເຮັດແບບທີ່ຄູບາອາຈານພາເຮັດ ແລ້ວຊີວິດເຈົ້າກໍຈະຈະເລີນຮຸ່ງເຮືອງໄປເດີ. ຕຸນເອເຮັດຖືກຕ້ອງແລ້ວ. ເອົາ ດຽວຄລິບນີ້ເຮົາກໍນຳສະເໜີພຽງແຕ່ສ່ຳນີ້ ທ່ານຜູ້ຊົມເອີຍ. ອັນນີ້ຄືເລື່ອງລາວຂອງນ້ອງເອ ເຊິ່ງຍັງມີ ເຂົາເອີ້ນວ່າຫຍັງເກາະ ເດີມພັນດ້ວຍຮ່າງຂອງອ້າຍທີ່ຍັງຕິດຢູ່ໃນຖ້ຳ. ການທີ່ລາວມາຮ່ຳມາຮຽນນີ້ ເພື່ອຈະໄປເອົາຮ່າງອ້າຍອອກມາ, ຮ່າງໄຮ້ວິນຍານຂອງອ້າຍອອກມາ, ຈະໃຊ້ເວລາດົນປານໃດ, ຈະໃຊ້ເວລາຫຼາຍໜ້ອຍສ່ຳໃດ, ກໍຂຶ້ນຢູ່ກັບຄວາມອົດທົນ, ຄວາມພະຍາຍາມຂອງຕຸນເອ. ແຕ່ບາງຄັ້ງກໍອາດຈະຄິດເນາະ, ຕາມທີ່ຂ້ອຍຄິດເບິ່ງ, ຄັນບໍ່ແມ່ນເດືອນໜ້າເດືອນໃນນີ້ລາວບໍ່ກັບມາ, ກໍຕ້ອງລໍຖ້າຊ່ວງລະດູຝົນ. ປະມານເດືອນ 10 ເດືອນ 11 ນີ້ ວິດລະດູຝົນແລ້ວ ອາດຈະກັບມາພ້ອມທີມງານກູ້ໄພປະເທດໄທກໍເປັນໄປໄດ້, ເພາະເຂົາເຈົ້າຕ້ອງກັບມາເອົາເຄື່ອງເອົາຂອງ, ຖັງອອກຊີເຈນ, ອຸປະກອນເຊີບເວີຕ່າງໆອອກຈາກຖ້ຳ ແລະ ກໍຈະໄປຄົ້ນຫາຮ່າງໄຮ້ວິນຍານຂອງອ້າຍຂອງຕຸນເອ, ຈະຕ້ອງໄດ້ເອົາອອກມາພ້ອມກັນໃນຊ່ວງລະດູໜາວປີນີ້ແຫຼະ. ເດືອນ 9 ຫາເດືອນ 10 ນີ້, ເດືອນໜ້າເດືອນໃນນີ້ກໍຊີວິດຝົນແລ້ວ, ເຂົາເຈົ້າໜ້າຈະພາກັນກະກຽມຂ້າມມາແນ່ນອນ. ເຮົາອາດຈະໄດ້ເຫັນຝີໄມ້ລາຍມືຕຸນຕາຍຕຸນເອ ມາກູ້ໄພພ້ອມໆກັນກັບຄູບາອາຈານທີມງານກູ້ໄພໄທ. ຝາກໄວ້ອີກຄລິບໜຶ່ງ, ຂໍຜູ້ລະໜຶ່ງໄລ້ໜຶ່ງແຊ ເພື່ອເປັນກຳລັງໃຈໃຫ້ກັບຕຸນເອ. ຜູ້ໃດເຫັນແລ້ວມີຄຳຄິດຄຳເຫັນຄືແນວໃດ, ສົ່ງຂ່າວກັນມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.